ສະບາຍດີເດີ. ສະບາຍດີເດີບ່າວຈິບ. ສະບາຍດີຜູ້ໃຫຍ່ໃຈບຸນ ແລະ FC ຝັ່ງໄທຝັ່ງລາວ ຫຼື ຕ່າງປະເທດກໍສະຫວັດດີ ສະບາຍດີ. ໂອ້ ເປັນເນາະ ໄປສອບມາແຕ່ໃສອີກບາດນີ້? ສອບໄປ ຕອນແລງໆ ພີ່ນ້ອງ ກັບບ່າວມິກ. ສະບາຍດີເດີ. ບ່າວຕູນກັບບ່າວຝົນກິນເຂົ້າພີ່ນ້ອງ. ໄປກິນເຂົ້າຈຸນລານັ້ນແຫຼະໃກ້ໆ ແຕ່ວ່າບ່າວເຈັບກະເນື່ອງຈາກບໍ່ໄດ້ຖ່າຍຄລິບເບິດມື້ພີ່ນ້ອງເອີຍ. ໄປກັບບ່າວຝົນ ໄປເຮືອນນ້ອງເດີມ ແຕ່ວ່າບໍ່ໄດ້ຖ່າຍຄລິບພີ່ນ້ອງ ເພາະວ່າໃຫ້ບ່າວຝົນເພິ່ນຖ່າຍ ເພາະວ່າມີງົບນຳບ່າວຝົນເພິ່ນພີ່ນ້ອງນະ. ເຮົາກະໄປເປັນໝູ່ພີ່ນ້ອງນະ ແລ້ວກະໄປຈ່າຍເງິນໃຫ້ອ້າຍທີ່ຢູ່ບ້ານກາເຟ ແລ້ວກະກັບມາກິນເຂົ້າກິນນ້ຳ. ບ່າວເຈັບກະແວ່ທາງນີ້ນະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນ ນີ້ ນ້ອງໃໝ່ ນ້ອງໃໝ່ໄທ ແລ້ວກະນ້ອງນ້ອຍ ນ້ອງແອມກະໄດ້ພີ່ນ້ອງນະ. ອັນນີ້ບ່າວມິກ ບ່າວມິກປະເທດລາວ. ປະເທດໄທ. ໂດຍ ໄປໃສມື້ນີ້ນ້ອງໃໝ່? ໄປເຮັດວຽກ. ວຽກຫຍັງ? ໄປເຂົ້າແຮງນຳໝູ່. ເຂົ້າແຮງ. ໂດຍ ດີແລ້ວ ດີແລ້ວ. ນ້ອງນ້ອຍເດ້? ໄປເຂົ້າແຮງຄືກັນ. ໄປນຳກັນເລີຍ. ໂດຍ ດີແລ້ວ ສາມັກຄີ ສາມັກຄີ ສະມັກຂະນັງ ຕະໂປ ສຸໂຄ ຮູ້ບໍ່? ບໍ່ຮູ້ບໍ່? ບໍ່ຮູ້ ຢ່າແລ້ວຊັ້ນພີ່ນ້ອງເອີຍ ໃຫ້ພີ່ນ້ອງແປເອົາ ມັນຄືຫຍັງ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງບໍ່ທັນກິນ? ໂດຍ. ໂອ້ ໂທ້ ປານນີ້ບໍ່ທັນກິນເຂົ້າພີ່ນ້ອງ. ບ່າວເຈັບກະກິນແລ້ວລຽບຮ້ອຍພີ່ນ້ອງ ກິນແລ້ວ ແລ້ວກະມາພ້ອມບ່າວຝົນກັບບ່າວຕູນ ມາຖ່າຍຄລິບກ່ອນພີ່ນ້ອງ ໃກ້ໆນີ້ປະມານ 2 ຫຼັກ. ໃຫ້ບ່າວຝົນເພິ່ນມາສົ່ງແປັບໜຶ່ງ ແລ້ວກະໃຫ້ບ່າວມິກມາເປັນໝູ່ພີ່ນ້ອງ. ໂດຍ. ຄັນມາຄົນດຽວຮູ້ສຶກວ່າມັນບໍ່ຢາກຄັກປານໃດ ເພາະວ່າຢູ່ກັບແມ່ຍ່າແມ່ຍິງຫັ້ນນະ ບໍ່ຢາກຢູ່ແບບຜູ້ຊາຍຜູ້ດຽວ ບໍ່ຢາກຄັກປານໃດເນາະ. ຍັງບໍ່ທັນກິນເນາະ. ໂດຍ. ຄວາມຝັນນີ້ຢາກກິນອີ່ຫຼີຫຼໍ ຄືຫຍັງ? ເຂົ້າປຸ້ນ. ເຂົ້າປຸ້ນ. ໂດຍ. ຍັງບໍ່ແລ້ວດອກກັບເຂົ້າປຸ້ນນະ ນັບແຕ່ມື້ນັ້ນພີ່ນ້ອງເອີຍ. ນ້ອງໃໝ່ເດ້ ນ້ອງນ້ອຍ ຢາກກິນຫຍັງ? ໄຂ່. ໄຂ່. ໂດຍ. ປະໂທ້ ເຈົ້າຄືຢາກກິນໄຂ່ ພີ່ນ້ອງ ຫຍອກພີ່ນ້ອງເອີຍ. ບາງທີກະນ້ຳສຽງບໍ່ຢາກຄັກປານໃດ ກະບ່າວເຈັບກະຄືບ່າວເຈັບພີ່ນ້ອງ ແນວນີ້ແຫຼະ. ໂອເຄ ບໍ່ມີຫຍັງມາຝາກມາຕ້ອນ ນີ້ ເຂົ້າປຸ້ນ. ໂດຍ. ນີ້ ປັນກິນນຳກັນພີ່ນ້ອງເອີຍ. ກິນເປັນຢູ່ບໍ່ເຂົ້າປຸ້ນນີ້? ກິນມັນກະເປັນເບິດແຫຼະພີ່ນ້ອງ. ເຮືອນຮອດໃສ ເຮືອນນ້ອງ? ເຮືອນຈຸນ້ອງຮອດໃສລະ? ເຂົາກຳລັງກົບໄມ້ເບິດມື້ມັນ. ກົບໄມ້. ໂດຍ. ພໍດີ ຄືຮູ້ອັນນະ ບ່າວໂກ້ໄປມາບໍ່? ບໍ່. ຈິງລະບ່າວໂກ້ມິດແຮງ ຊ່ວງນີ້ບໍ່ໄດ້ຖ່າຍຄລິບພີ່ນ້ອງເອີຍ ບໍ່ຮູ້ວ່າເປັນຫຍັງ. ມື້ນັ້ນກະວ່າໂທລະສັບເພ ເພແລ້ວກະໃຊ້ໄດ້ ບັດນີ້ໃຊ້ໄດ້ແລ້ວກະຍັງບໍ່ມາຢູ່. ເຮົາກະບໍ່ຢາກເວົ້າວ່າເປັນເລື່ອງຫຍັງເລື່ອງຫຍັງ ແຕ່ວ່າຖ້າເບິ່ງວ່າເພິ່ນຊິມາມື້ໃດ. ຈ້າງຊ່າງເທົ່າໃດລະ ລືມ. ຄົນກັນເອງ 6 ລ້ານ. 6 ລ້ານ ໂອເຄ ກະພໍຈ້າງຢູ່ 6 ລ້ານ 1 ໝື່ນບາດ ບໍ່ເຖິງ 9,000 ເນາະ 9,000 ບາດ 9,000 ປາຍ. ພໍດີມື້ນີ້ກະກົບໄມ້. ໂດຍ. ຈຸນ້ອງກະບໍ່ຢູ່ມື້ນີ້. ບໍ່ໄດ້ຢູ່. ໄປຕອນເຊົ້າ. ໂດຍ. ບັດຕອນແລງເດ້? ຕອນແລງກະໄປ. ກະໄປຄືກັນ ບໍ່ທັນມາ. ໂດຍ. ປົກກະຕິເຫັນໄປເຮັດວຽກມີແຕ່ຄາບເຊົ້າ. ບໍ່ ມື້ນີ້ໄປສົ່ງແຮງໝູ່. ໄປສົ່ງແຮງໝູ່. ໂດຍ. ແຕ່ເຊົ້າຮອດຄ່ຳ. ໂດຍ. ເລື່ອງໄປຂາຍນ້ຳມັນນີ້ເຊົາເລີຍ. ໂດຍ. ຖືກໄລ່ອອກເລີຍ. ແມ່ນ. ເພາະວ່າຂາດຫຼາຍມື້ເນາະ. ໂດຍ. ໝູ່ບໍ່ຢາກໃຫ້ຂາດເດ້ ເຂົາກະເປັນທຸລະກິດຂອງເຂົາ ເຂົາແບບພັກວຽກຕະຫຼອດ ເພາະວ່າທີມງານເຮົາມາຫານະ ນ້ອງເພິ່ນກະເລີຍພັກ ພັກ ພັກ ກະເລີຍຕົກງານ. ຈ້ະ ຂໍໂຕໄປເອົານ້ຳກ່ອນເດີ. ເອົານ້ຳ? ໂດຍ. ໂດຍ ໂດຍ ໄປ. ໂອ້ ດີແທ້ ເອົານ້ຳເອົາໃນ ໄມ້ນຳນ້ອງເດີ. ໂດຍ ໂດຍ. ເອົາໄດ້ນ້ອງນ້ອຍ ສະບາຍດີບໍ່? ບໍ່ໂສກບໍ່ເສົ້າບໍ່ຊ່ວງນີ້? ບໍ່ໂສກບໍ່ເສົ້າເລີຍ. ນີ້ເຈົ້ານ້ຳ. ໂດຍ ໂດຍ. ມີນ້ຳໃຫ້ກິນອີກ ບໍ່ມິກ. ຈັດການ ເສຍນ້ຳໃຈນ້ອງເພິ່ນໃດ໋. ເອົານ້ຳເອົາທ່າມາໃຫ້ ກິນຢູ່ພີ່ນ້ອງ ໃຫ້ບໍ່ເຈັບກໍກິນ. ຄໍແຫ້ງ ຄໍແຫ້ງເລີຍ. ມື້ອື່ນເດ້ ຈຸນ້ອງໄປໃສ ຫຼືວ່າຍັງຢູ່ ຫຼືວ່າໄປ? ໄປຮັບຈ້າງ. ຮັບຈ້າງ. ໂດຍ. ຖ້າອ້າຍມາທາງນີ້ເດ້ ຢູ່ອີກ. ໂອ້ ບໍ່ຢາກມາປານໃດເລີຍພີ່ນ້ອງ. ຄັນຮູ້ສຶກວ່າຖ້າເຮົາມາຍາມໃດນີ້ ໄດ້ນັດນ້ອງເພິ່ນຢູ່ຫັ້ນນະ. ແມ່ນ. ເຮົາກໍຢາກຖ່າຍຄລິບແດ່ແຫຼະ. ມາພໍມື້ອື່ນ ຫຼືວ່າບໍ່ ບໍ່ ຄິດກ່ອນ. ຕິກຕັອກ ຕິກຕັອກ ຕິກຕັອກ. ແຕ່ວ່າຈຸນ້ອງໄປແຕ່ງກິນກໍໄດ້. ກິນເລີຍນະ. ກິນເລີຍບໍ່ ຫຼືວ່າຈັກໜ້ອຍຈຶ່ງກິນ? ຈັກໜ້ອຍກິນກໍໄດ້. ຈັກໜ້ອຍຈຶ່ງກິນ. ບໍ່ທັນອາບນ້ຳອາບທ່າບໍ່? ໂດຍ. ກະວ່າຊິອາບຢູ່ບໍ່? ອາບ. ມື້ນີ້ມີບໍ່ນ້ຳ? ນ້ຳບໍ່ມາ. ເອົ້າ ບໍ່ມາອີກແລ້ວ? ໂດຍ. ຊິໄດ້ອາບບໍ່ລະ? ອາບ ອາບ ຫາອາບນ້ຳເຫຼືອແຖວກະປຸຍພີ່ເອື້ອຍ. ອໍ ພຸ້ນຢູ່ເຮືອນພຸ້ນບໍ່? ໂດຍ. ກັບນ້ຳນີ້ ເຈາະໃຫ້ຊະບໍ່? ຖ້າຊ່ຳ 10 20 ພັນນີ້ເຈາະໃຫ້ເລີຍ. ອັນນີ້ມັນຫຼາຍລ້ານ ກໍບໍ່ສາມາດ ພີ່ນ້ອງເອີຍ. ປາຍລ້ານເນາະ. ຫຶ? 10 ປາຍເລີຍບໍ່? ມີ ແຕ່ບໍ່ຮອດ. ບໍ່ຮອດເນາະ. ມີ. ເອົາ ບາງທີແຖວນີ້ມັນຊິບໍ່ຮອດ ເພາະມັນຕ່ຳ. ອໍ ໄດ້ ໄດ້ ໜ້າຈະ 6 7 ລ້ານໄດ້ຢູ່ 10,000 ມັນຈະໄດ້ຊື້ຈັກອີກປະມານ ຂະໜາດເຮົາຂຸດກໍຍັງ 6 7 7 ແມັດ 8 ແມັດກໍຍັງຮອດນ້ຳ. ຈະຊື້ຈັກໂປມໄປປະມານ 2,000 ປາຍ 3,000 ນີ້ກໍໄດ້ແລ້ວ 13,000 ໄດ້ນ້ຳ. ຂຸດເອົາບໍ່? ບໍ່ມີຫີນບໍ່? ຮະ? ກໍມີ ແຕ່ວ່າຫີນມັນອ່ອນ. ອໍ ປະມານ 6 7 ແມັດ 6 ແມັດກໍຮອດນ້ຳ ແຕ່ຍັງບໍ່ຄັກ. ປະມານ 7 8 ແມັດນີ້ ຂຸດເອົາ ບໍ່ໄດ້ເຈາະ. ສຸດຍອດເລີຍຊັ້ນ. ປັບ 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 ໝາກ 20 ໝາກ 10 ໝາກ 10 ພີ່ນ້ອງເອີຍ. ຂຸດເອົາແຕ່ສະໄໝພຸ້ນແຫຼະ ຫຼາຍປີແລ້ວນະ. ຫຼາຍປີແລ້ວບໍ່? ອໍ ບໍ່ມີກັບອັນນີ້ ແລ້ວກໍໂຍນໂປມລົງ. ແມ່ນ. ຄ້າຍໆຄືນ້ອງໂມ ຮູ້ຈັກບໍ່ນ້ອງໂມ? ນ້ອງໂມ ທີ່ບໍ່ເຈັບເຄີຍໄປຊ່ອຍເຮັດນ້ຳສາງ ທົ່ງຫວາຍ ໂອ້ ໃກ້ເຮືອນບໍ່ຝົນ. ກໍບໍ່ທັນຮູ້ຈັກປານໃດ. ບໍ່ຈື່ບໍ່? ໂດຍ. ຮູ້ຈັກບໍ່ນ້ອງໂມ? ບໍ່. ບໍ່ຮູ້. ໂດຍ. ສະແດງວ່າບໍ່ໄດ້ເບິ່ງຄລິບອ້າຍແລ້ວຊັ້ນເນາະ ດົນແລ້ວ. ນ້ອງໂມ ນ້ອງເຂັມພອນ. ອໍ ນ້ອງໂມ ນ້ອງເຂັມພອນ ບໍ່ມີພໍ່ບໍ່ມີແມ່ນະ. ຫຼືວ່ານ້ອງໂນ ນ້ອງໂມ ນ້ອງໂມ ນ້ອງໂມ. ພີ່ນ້າສາວກໍນ້ອງໂບ ນ້ອງໂບ. ເຄີຍໄປບໍ່ຕອນກັບແມ່ພິມກັບແມ່ເພັນລະມາ? ຄົນທີ່ແມ່ພິມໄປກອດນະ ຜູ້ຍິງເດັກນ້ອຍ ແລ້ວກໍໄຫ້ ຈື່ຢູ່ບໍ່? ມັນຫຼາຍ. ຄົນດຽວທີ່ໄຫ້. ຮະ? ຄົນດຽວໄຫ້ເລີຍ ກອດແມ່ພິມລະໄຫ້. ໂອ້ ນ້ອຍໆນະ ນ້ອຍໆ. ໂດຍ ຫັ້ນແຫຼະ ນ້ອງເຂັມພອນ ໃນຕິກຕັອກເຮົາ ນ້ອງໂມກໍ 1,500,000 ຄົນເບິ່ງຫັ້ນນະ ໃນຕິກຕັອກ. ແມ່ນ ຜູ້ນັ້ນແຫຼະ ຕົນ ພີ່ນ້ອງ. ແຕ່ວ່າບໍ່ເຈັບກໍບໍ່ຄ່ອຍໄດ້ໄປຢາມ. ແຕ່ວ່າມື້ນີ້ຖ້າວ່າເປັນຫຍັງຄືມາຖ່າຍນ້ອງໃໝ່ກັບນ້ອງນ້ອຍ ກໍມາຢາມຫັ້ນແຫຼະ ບໍ່ມີຄລິບລົງວ່າຊັ້ນຊະ. ເຮົາເຮັດຄລິບເຮົາຕ້ອງໄດ້ລົງພີ່ນ້ອງ. ແຕ່ວ່າເຮົາໄປນຳບ່າວຝົນ ເຮົາຢາກອອກຊ້າແດ່ປະມານ 2 3 ໂມງນະ ມັນກໍ ເພາະວ່າບໍ່ມີລົດ ບ່າວຕູນກໍບໍ່ມີລົດມື້ນີ້. ປາດໂທ້ ບ່າວຝົນກໍບໍ່ມີລົດອີກ ເຫຼືອຄັນດຽວໄປເລີຍ ລົດຮອນໄດ. ຮອນໄດບ່າວຝົນ. ແມ່ນ. ລົດໃຫຍ່ເດ້ເຂົ້າໄປ ລົດໃຫຍ່ພໍລາວໄປ. ເອົາ ປ້າ ເປີດເພງ ເອົ້າ ບາດ ສຽງຕູ້ດັງ ເບິ່ງ ກິນນ້ຳກ່ອນພີ່ນ້ອງເອີຍ. ມາຍິນເບິ່ງ ຍິນໃຫ້ອ້າຍບໍ່? ໂດຍ. ປັດເທີ ເຈົ້າຄືໃຈດີແທ້ນ້ອງເອີຍ. ໃຈດີພິເສດ. ໂອ້ຍ ຂອບຄຸນຄັບ ຂອບຄຸນຄັບຜົມ ພາສາລາວ ຂອບໃຈເດີ. ໂດຍ. ມັນອາດຊິແບບວ່າສັ້ນໆ ແຕ່ວ່າມັນມີຫຼາຍລ້ານຄວາມໝາຍ. ຂອບໃຈເດີ. ຂອບຄຸນຄັບ ຂອບຄຸນເດີຄັບ ນ້ອງນ້ອຍ. ນ້ຳຕັກມາແຕ່ໃສເດ? ນ້ຳ ນ້ຳທີ່ອາບຫັ້ນບໍ່? ບໍ່. ນ້ຳຕົວໃດ? ນ້ຳຕັກໄວ້ກະຕຸກ. ຫັ້ນແຫຼະ ຕັກໄວ້ໃນກະຕຸກ ແລ້ວຕັກຢູ່ໃສ? ຕັກໄວ້ຕອນນ້ຳ ມາ ນ້ຳມາ ສະແດງວ່ານ້ຳທີ່ອາບຫັ້ນແຫຼະ. ໂດຍ ນ້ຳນັ້ນແຫຼະ. ໂດຍ ພໍດີນ້ຳມາແລ້ວກໍເອົາເລີຍ ກິນເລີຍ. ບໍ່ໄດ້ຕົ້ມບໍ່? ບໍ່. ຄືກັນ ບ່າວເຈັບນີ້ບໍ່ມັກຕົ້ມພີ່ນ້ອງ ຄືໂປມມາແລ້ວກິນເລີຍ. ມີແຕ່ແມ່ຢູ່ເຮືອນລາວຕົ້ມຄົນດຽວ ກາຍນັ້ນກິນແບບນີ້ແຫຼະ. ກິນແບບທຳມະຊາດເລີຍ. ໄປເຮືອນບ່າວຝົນນີ້ກໍໄດ້ກິນນ້ຳສະອາດໜ້ອຍໜຶ່ງ ເຂົາເຈົ້າຊື້ອັນນະ ເຈົ້າຊື້ມາກໍມາໃສ່ກະຕຸກກັ່ນຕອງອີກເທື່ອໜຶ່ງ. ກັ່ນຕອງ. ກັ່ນຕອງ ເຕົາແຫຼ້ ເຄີຍໄດ້ຍິນບໍ່ເຕົາແຫຼ້? ເຄີຍ. ເຄີຍຊື້ບໍ່? ຊື້. ແຕ່ກ່ອນບໍ່? ຄິດວ່າໄດ້ເງິນບໍ່? ຄິດວ່າໄດ້ເງິນບໍ່ເຕົາແຫຼ້? ໃສ່ນ້ຳເຕົາແຫຼ້ກັ່ນຕອງ. ແມ່ຢູ່ເຮືອນບໍ່? ຢູ່. ນ້ອງເດ້? ນ້ອງກໍຢູ່ເຮືອນ. ໂດຍ. ເນາະ ຄັກພີ່ນ້ອງນີ້ ຮ້ານ ນ້ອງເພິ່ນເອີ້ນຮ້ານນີ້ ກະແມ່ນຮ້ານນີ້ ຄັນມີງົບນີ້ໃສ່ຜ້າກະຕີຜ້າກະຈາດນີ້ ເຮັດຄັກໆນີ້ ຂາຍສຽບ ປັດໂທ້ ມີຄົນຊື້ຢູ່ບໍ່? ບໍ່ມີຄົນແລກຊະ ມາອຸດໜູນ. ຖ້າມີງົບກໍຈະອຸດໜູນ. ນີ້ ຊ່ຳອັນນັ້ນຊິ ໄປກິນຊ່ຳສຽບໜຶ່ງ ກາຍນັ້ນຕິດໜີ້ ຕິດໜີ້ເອົາ. ມີຄົນຊື້ຢູ່ບໍ່ ນ້ຳມັນຂາຍແບບນັ້ນ ມີບໍ່? ມີ. ເພາະວ່າໃກ້ໆປັບ ເພາະວ່າເຮົາມັນໜ້ອຍເດ້ ຂາຍມັນໜ້ອຍ. ມີແຕ່ວ່າຍາມກາງຄືນ ແບບໄວລຸ້ນເຂົາໄປ ເຂົາໄປຊື້. ໂອ້ ເພາະວ່າທາງນັ້ນເຂົາປິດບໍ່? ໂດຍ. ພໍໄດ້ຂາຍ. ກຳໄລຈາກຂາຍນ້ຳມັນຫຼາຍບໍ່? ບໍ່. ບໍ່ຫຼາຍ. ໂດຍ. ໄດ້ເງິນມາແລ້ວກໍເຮັດຫຍັງ? ຊື້ຕໍ່. ຊື້ຕໍ່ອີກ? ໂດຍ. ໂອ້ ເຈົ້າ ມີແລ້ວບໍ່ເຂົ້າ? ບໍ່. ເຂົ້າສານຫຍັງເບິດເລີຍ? ໂດຍ. ມີແຕ່ໂຕສາມີນາຊື້ໃຫ້ໜ້ອຍໜຶ່ງ. ໂອ້ ຊື້ມາໃໝ່? ໂດຍ. ເປົາໜຶ່ງ? ບໍ່ຮອດ 25 ໂລ. 25 ໂລ? ໂດຍ. ໂອ້ ເຈົ້າ ແມ່ນບໍ່? ເທົ່າໃດ? ຈັກໂລນ້ອງນ້ອຍ? 25. ຄິດວ່າກົວ ຄິດວ່າສອບໜຶ່ງດອກ ຖາມມື້ນັ້ນ. ເຄິ່ງສອບ. ເຄິ່ງສອບ. 25 ແລະ ເຕັມສອບກໍ 50. ແມ່ນແຫຼະ. ເຄິ່ງສອບ. ດີລະ. ຈັກມື້ປະມານກິນມັນເບິດນີ້ ຈັກມື້? ບໍ່ທັນຮູ້ ຄັນມີຊ້າງມາກະເປືອງກວ່າເກົ່າອີກ. ຕ້ອງໄດ້ກິນຫຼາຍເນາະ ເພາະວ່າເຮົາລ້ຽງຊ້າງເດ້. ໂອເຄ ເຂົ້າໃຈລະ. ຊ້າງກິນຫຍ້າຢູ່ນີ້ເນາະ. ກິນຢູ່ນີ້ເນາະ. ໂດຍ. ກາງເວັນນີ້ລ້ຽງຫຍັງຊ້າງ ຄືມື້ນີ້? ເກັບຜັກໃນຄະນານ. ເກັບຜັກໂຕປູກນີ້? ໂດຍ. ດີແຕ່ວ່າມີຜັກ ປົນກັບຫຍັງ? ຜັກແຈ່ວ. ຈ້ຳແຈ່ວ. ໂດຍ. ລວກຜັກຈ້ຳແຈ່ວ. ຕອນເວັນນີ້ຊຸບຜັກ. ຊຸບຜັກ. ໂດຍ. ຕອນແລງ? ຕອນແລງຕົ້ມຜັກ. ຕົ້ມຜັກ ແລ້ວກໍຈ້ຳ ໄຂ່ ແລ້ວກໍຕົ້ມໄຂ່. ໂດຍ. ດີລະ ດີລະ ລ້ຽງອ້າຍຊ້າງເພິ່ນ. ກິນທຳມະຊາດກໍປອດສານພິດ. ປອດຢູ່. ແຕ່ບໍ່ມີແຮງ. ກໍມີແຮງຢູ່ ກິນຜັກ ແຂກເຂົາບໍ່ຕິຄືກັນ ຢູ່ອ້າຍຊ້າງເພິ່ນກິນໄດ້. ແຕ່ວ່າມີຊ້າງພໍ່ທີ່ບໍ່ສະບາຍລາວມາແລ້ວບໍ່ມື້ນີ້? ບໍ່ໄດ້ມາ ລາວຍັງບໍ່ສະບາຍຢູ່. ຍັງບໍ່? ໂດຍ. ໃຜມາຊະ? ມີແຕ່ລູກຊາຍລາວ ແລ້ວກະຜູ້ໂຕອ້າຍລາວ. ອໍ. ລູກຊາຍລາວມາເນາະ. ໂດຍ. ຍັງບໍ່ທັນໃຫ້ບໍ່ພອນ? ຍັງ. ເອົາເງິນໃຫ້ 10 ລ້ານ ບໍ່ມີ ເຫັນບໍ່ໃນຄລິບ? 10 ລ້ານກີບ ຕອນນີ້ກໍຖາມທາງ 500 ຫຼຽນ. ກໍໄດ້ຖາມວ່າໄປປົວທາງໃດແດ່ ປົວແນວໃດແດ່ ແຕ່ວ່າໄປຕາມກະແສ ມັນໄປຕາມກະແສ. ບໍ່ໄດ້ໄປຕາມກະແສ. ເອົາ ບໍ່ໄດ້ ເມື່ອວ່າດີກໍໄປເອົາຢາບັດຫັ້ນ ບໍ່ໄດ້ ເມື່ອວ່າດີກໍເອົາຢາບັດຫັ້ນ ທີ່ເພິ່ນເຄີຍເອົາ. ບໍ່ແມ່ນເດ້ ເຮົາບໍ່ໄດ້ບອກແບບນັ້ນເດ້. ກໍຫັ້ນຫັ້ນແຫຼະ ແບບວ່າຄືທາງບ່າວມິກກໍເວົ້າກັບທີມງານ ຄືບ່າວເຈັບກໍແນະນຳນະ ຖ້າວ່າໝົດງວດນີ້ ຖ້າບໍ່ເຊົາໃຫ້ໄປໂຮງໝໍໃຫຍ່. ລາວບໍ່ທັນໄປບໍ່ນີ້? ບໍ່ທັນໄດ້ໄປ. ເອົ້າ. ບໍ່ທັນຮູ້ນຳລາວ. ເຈົ້າຖາມບໍ່ແບບນັ້ນບໍ່? ບາ ເພາະວ່າເຮົາເວົ້າຊັດເຈນເດ້ມື້ນັ້ນນີ້ ໃຫ້ ຄັນຊັ້ນກໍໃຫ້ກິນຢາມັນເບິດແລ້ວຊະ ເພາະວ່າຊື້ມາແພງເດ້ 3 ລ້ານ. ໝົດແລ້ວຢາຕົວນັ້ນ. ຄັນເບິດແລ້ວຈຶ່ງໄປໂຮງໝໍໃຫຍ່ ຄັນບໍ່ມີລົດກໍທີມງານຊິພາໄປ. ເຮົາເວົ້າແລ້ວ ຫຼັງກ້ອງ ໜ້າກ້ອງ ເຮົາເວົ້າເບິດ. ທາງລູກເພິ່ນວ່າໝົດແລ້ວ ເພິ່ນກໍສັ່ງນຳຜູ້ໃໝ່ອີກ. ໂອ້ ບໍ່ໄດ້ແລ້ວ ແບບນີ້ບໍ່ຟັງກັນແລ້ວ. ແຕ່ກ່ອນມັນບໍ່ມີເງິນ ບັດມາດຽວນີ້ບັດບໍ່ໄດ້ແລ້ວ 100 ລ້ານມັນກໍບໍ່ເຊົາ. ເຊົາ. ເຊື່ອບໍ່? ມີກໍຍັງວ່າແຫຼະ ເພິ່ນບ່າວເຈັບກໍແນະນຳວ່າໃຫ້ໄປໂຮງໝໍ ແຕ່ວ່າເພິ່ນບໍ່ໄດ້ໄປ. ຖ້າເງິນບໍ່ພໍກໍຄຸຍກັນ ເຮົາກໍເວົ້າຢູ່ ຄັນເງິນບໍ່ພໍສ່ຳໃດສ່ຳໜຶ່ງກໍຊິອອກໃຫ້. ແນວນັ້ນມັນກໍບໍ່ເຊົາ ຖິ້ມເງິນຊື່ໆ 100 ລ້ານກໍບໍ່ເຊົາ ເຊື່ອຂ້ອຍ. ໜັກກວ່າເກົ່າອີກ. ໜັກກວ່າເກົ່າ ນັ້ນ. ໂອ້ ບໍ່ໄດ້ແລ້ວ. ເອົາໜ້າໄຂ່ທຳ. ບໍ່ຈັກຊິຊ່ອຍແລ້ວ ແບບນັ້ນກໍໄດ້. ຖ້າບໍ່ຟັງເຮົາກໍ 500 ກໍບໍ່ຢາກໃຫ້ເດ້. ຄັນວ່າບໍ່ມີເງິນກໍເຮົາເຂົ້າໃຈ ແຕ່ວ່າເອົາເງິນໃຫ້ແລ້ວຍັງບໍ່ຍອມໄປ. ຖ້າວ່າຢາມັນບໍ່ພໍກໍຄຸຍກັນວ່າບໍ່ພໍ ເຮົາບາງທີກໍຊິຊ່ອຍເພິ່ນຫັ້ນນະ ເຮົາກໍເວົ້າຢູ່. ບ່າວມິກກໍຖາມ ຄືວ່າບໍ່ໄປໂຮງໝໍ ຖ້າວ່າໝົດຢາ. ເນາະ. ກໍບໍ່ໄດ້ໄປ ສັ່ງເອົາ. ໂດຍ ໂດຍ. ເທື່ອລະ 2 ລ້ານ. ເທື່ອລະ 2 ລ້ານ ປ່າ ເບິດແລ້ວລະເງິນນີ້. ເບິດແລ້ວລະ ສັ່ງນຳຜູ້ນີ້ໝົດ ຖາມວ່າມັນໝົດເງິນທີ່ງົບຜູ້ໃຫຍ່ເພິ່ນຊ່ອຍ. ມີແຕ່ຊິລອງຖາມພໍ່ເພິ່ນ ຄັນເພິ່ນວ່າໃຫ້ໄປໂຮງໝໍໃຫຍ່ ແຕ່ວ່າລູກລາວວ່າບໍ່ໄປ ເຮົາຊິກະຢ່າແຫຼະ ປະເລີຍ ປະເຊົາ ກໍເຊົາ ບໍ່ເຊົາແລ້ວກໍແລ້ວ. ຖ້າລາວວ່າບໍ່ໄປ ເຮົາກໍຊິຄຸຍກັນໃໝ່ຄືເກົ່າ ເປັນຫຍັງຄືບໍ່ໄປ ວ່າເຮົາກໍເວົ້າແລ້ວເດ້ ຄັນບໍ່ມີລົດ ບາງທີເຮົາກໍຊິພາໄປ ຄັນເງິນບໍ່ພໍກໍຄຸຍກັນ ເຮົາກໍວ່າຄຸຍກັນ ບາງທີທີມງານມີກໍອອກໃຫ້ ເພາະວ່າທີ່ຈິງແລ້ວຢາກໃຫ້ພໍ່ເພິ່ນເຊົາຫັ້ນນະ ປະມານນັ້ນ. ແຕ່ວ່າເພິ່ນກໍປົວທາງກະແສແຫຼະຄືເຂົາ. ເອີ ບໍ່ໄດ້ ບໍ່ໄດ້ ຄືມື້ນັ້ນນັດ ເຮົາກໍໄດ້ເວົ້າ ນັດວ່າກັບໝໍ ໃຫ້ໝໍມານີ້ ເຮົາກໍເວົ້ານຳພໍ່ເພິ່ນ ເຮົາວ່າໝໍນີ້ບໍ່ວ່າງສ່ຳນັ້ນ ຖ້າໝໍໃຫຍ່ເດ້ ຂະໜາດໄປຢູ່ໂຮງໝໍກໍຍັງບໍ່ເຈີກໍມີ ຂະຍ້ອນເຂົາຊິມາຫາເຮົາ ເຮົາກໍເວົ້າຫຼາຍເທື່ອຢູ່. ເຂົາກວດ ກວດເຫັນຢູ່ດອກ ສ່ຳເຄື່ອງມືກວດ ແຕ່ວ່າຢາທີ່ເຂົາວາງ ຈັກວ່າມັນຊິຖືກບໍ່ຖືກ. ແມ່ນ. ເຮົາກໍບໍ່ປະໝາດດອກ. ກໍບໍ່ແມ່ນປະໝາດ ທີ່ເຮົາຮູ້ຈັກກໍຄື ໝໍເພິ່ນບໍ່ວ່າງມາແນ່ນອນ ຖ້າໝໍຄົນເປັນອີ່ຫຼີ ບໍ່ມາ ຄົນເປັນນີ້ເຂົາຊິບໍ່ມາດອກ. ແຕ່ກໍຢ່າ ບໍ່ເປັນຫຍັງ ດຽວວ່າກັນ. ໂອ້ ເດືອນ ປັດໂທ້ ເດືອນ ພີ່ນ້ອງເອີຍ ບໍ່ ເດືອນ ເດືອນແຈ້ງທາງນີ້ ໂຄມ ໂຄດແຈ້ງເລີຍ ໂຄມບ່າວຕູນ ພີ່ນ້ອງ ຢືມບ່າວຕູນເພິ່ນ ມີແຕ່ຈັ່ງຊັ້ນໄດ໋ເນາະ ບໍ່ມີຫຍັງມາຝາກມາຕ້ອນ ມາຫຼິ້ນມານີ້ແຫຼະ ກໍບໍ່ມີຫຍັງ ກໍຕັ້ງໃຈຢາກມາຖ່າຍຄລິບນີ້ແຫຼະພີ່ນ້ອງເອີຍ ເພາະວ່າຄລິບກໍບໍ່ໄດ້ລົງ ໄປຢູ່ແຕ່ວ່າບໍ່ໄດ້ຖ່າຍ ເພາະວ່າໃຫ້ບ່າວຝົນລາວຖ່າຍ ເຮົາກໍບໍ່ໄດ້ຖ່າຍ ບ່າວຕູນກໍບໍ່ໄດ້ຖ່າຍ ມີແຕ່ຖ່າຍຕອນໄປມອບເງິນໃຫ້ອ້າຍຜູ້ຂາຍດິນບລັອກຫັ້ນ. ທາງບໍ່ເຈັບກໍບໍ່ຈັກຊິຖ່າຍຫຍັງ ເອົາໄງ ໄປ ມີແຕ່ວ່າອ້າຍຊິກັບກໍໄດ້ບັດນີ້. ຂອບໃຈຫຼາຍ ລາກັນເດີ ກັບຂໍຖ່າຍເດີ. ມາຖ່າຍຮູບກັນເດີ ໜຶ່ງ ສອງ ສາມ ໂອເຄ ກັບກັນເດີ. ໂດຍ. ຂໍອະນຸຍາດຈົບຄລິບກ່ອນພີ່ນ້ອງເນາະ, ພົບພໍ້ກັນຄລິບໜ້າພີ່ນ້ອງເອີຍ. ສຳລັບຄລິບນີ້ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ໄປ ບາຍບາຍ ບາຍເດີພີ່ນ້ອງເອີຍ.